ແຕ່ສະໄໝເຮືອນບ່າວສວນພຸ້ນແຫຼະ ໃຊ້ມາຕະຫຼອດ ກໍເລີຍມັນກະດົນເນາະ ກະຂາດທຳມະດາ ອາຍຸການໃຊ້ງານ ໜັກໂທລະສັບກັບພາວເວີແບັງ. ນີ້ກະພໍ່ເພິ່ນຝາກເງິນມາໃຫ້ 3000 ບາດ ພໍ່ແມ່ພີ່ນ້ອງ 3000 ບາດເນາະ ກໍຖືວ່າເປັນເງິນຈຳນວນທີ່ຫຼວງຫຼາຍສຳລັບຄົນລາວ ເພື່ອຊິຫາໄດ້ 3000 ບາດ ຫູດັບຕັບໄໝ້ພຸ້ນແຫຼະ. ສຳລັບຄົນທີ່ບໍ່ມີງານຄືເຮົານີ້ແຮງແລ້ວ. ມື້ນີ້ກໍເລີຍຊິມອບໃຫ້ນ້ອງລອຍພຽງ 2000 ບາດ ອີກ 1000 ບ່າວນົງຊິໄປຊື້ຢາໃຫ້ເພິ່ນ ຢາດີນັ້ນແຫຼະ ພໍ່ແມ່ພີ່ນ້ອງ ຢາໂລກປະຈຳໂຕເພິ່ນນັ້ນແຫຼະ ຊິໃຫ້ແຕ່ເພິ່ນ 2000 ບາດ ອີກ 1000 ກໍບ່າວນົງຍຶດໄວ້ກ່ອນ ຍຶດໄວ້ກ່ອນ ພໍ່ແມ່ພີ່ນ້ອງ. ບໍ່ ກໍຈັບໃຫ້ເພິ່ນເບິ່ງໝົດແຫຼະ. ເອົາ ຈັບໃຫ້ເພິ່ນເບິ່ງເນາະ. ເອົາຊັ້ນ ເອົາ ນ້ອງລອຍ ຈັບ ຮຶບ ຮຶບ ຍິ້ມເລີຍ ຍິ້ມ ຖ່າຍຮູບ. ໂອເຄ ພໍ່ແມ່ພີ່ນ້ອງ ເອົາ ຂອບອົກຂອບໃຈ ຂອບພະຄຸນພໍ່ ຈະລູນ ຈະລູນເນາະ ເອົານົບມື ທີ່ ໃຫ້ເພິ່ນ 1000 ນະ ທີ່ເມດຕາສົງສານນ້ອງລອຍມາໂດຍຕະຫຼອດເດີ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ່ມີໂທດ ໂທດຢ່າໄປໝານ ພານໃຫ້ວຽດ ຫາເງິນຫາຄຳກໍໄດ້ເດີ. ປົກກະຕິແລ້ວບາດ ພໍ່ແມ່ເພິ່ນໄປ ຮະ ອາຈະເອ. ວັນນີ້ປັບຕະກອງ. ສະບາຍດີ ພໍ່ແມ່ພີ່ນ້ອງ ສະຫວັດດີ ສະຫວັດດີທຸກຄົນ ສະບາຍດີ ສະບາຍດີ. ສະບາຍດີ ມາເບິ່ງອາການນ້ອງລອຍ ເວລາຕໍ່ມາ ພໍ່ແມ່ພີ່ນ້ອງ ເຊົ້ານີ້ມາແຕ່ເຊົ້າ ແລ້ວບັດນີ້ມາອີກເວລາໜຶ່ງ. ແລ້ວຢ່າເປີດທ້ອງຕິບຸນມີ ມັນຊິຕິດແດງເນາະ. ມື້ນີ້ກໍເລີຍມາຫານ້ອງລອຍອີກຄັ້ງໜຶ່ງ. ເມື່ອກີ້ນີ້ຖາມຫຍັງບໍ່ຄັກກໍບໍ່ຮູ້ຄືກັນເນາະ. ເປັນຈັ່ງໃດ ໄຄແນ່ ຫຼືຍັງຄືເກົ່າ? ຍັງຄືເກົ່າ. ໄປພີ່ນ້ອງ ບອກອາການເພິ່ນດູວ່າເປັນຈັ່ງໃດ? ມັນເມື່ອຍແຮງ. ໂອ້ ຄິດວ່າຊິລອດຢູ່ບໍ່? ຈັກແລ້ວ ຈັກແລ້ວ. ເອົາ ຫຍອກເພິ່ນຊື່ໆ ພໍ່ແມ່ພີ່ນ້ອງ ອົດທົນໄວ້ ຫາຍໃຈເລິກໆ ເບິ່ງຕາລາວລອຍ ພໍ່ແມ່ພີ່ນ້ອງ. ສູ້ໆ ນ້ອງລອຍ. ຕາລອຍຄືກັບແບບວ່າອົດນອນຫຼາຍມື້ນະ. ສ່ຳບໍ່ແມ່ນເບິ່ງຟຸດບອນໂລກບໍ່ຈັກ ບານໂລກເຂົາກຳລັງເຕະຢູ່ນີ້. ບອກວ່າສູ້ໆ ນ້ອງລອຍ ວ່າ ສູ້ໆ ເດີ. ຍົກໂປ້ແມ່ນ້ອງລອຍ ສູ້ ໆ ຍົກໂປ້ຂຶ້ນ. ອ້າວ ໂປ້ກໍເມື່ອຍຍົກເລີຍພີ່ນ້ອງ. ສູ້ໆ ຕ້ອງເຮັດຈັ່ງຊີ້ພີ່ນ້ອງ ແບບນີ້ຕ້ອງກົດໄລ້ ສູ້ໆ. ມື້ນີ້ຊິໄປໂຮງໝໍບໍ່? ໄປໂຮງໝໍເດີ ພໍ່ແມ່ພີ່ນ້ອງ. ມື້ນີ້ໃຫ້ເພິ່ນໄປໂຮງໝໍ ໄປສັກຢອກສີດຢາ ໄປຖາມໝໍຄັກແນ່ ໃຫ້ອ້າຍເກິ່ງຖາມພຸ້ນແຫຼ້ວເນາະ. ລູກເມຍຂ້ອຍຄືເປັນຈັ່ງຊີ້ ຫຼັງຈາກທີ່ສີດຢາສັກຢາໄດ້ 20 ມື້ ເພາະວ່າສັກຕັ້ງແຕ່ວັນທີ 9 ເດືອນ 6 ມື້ນີ້ກໍວັນທີ 29 ເດືອນ 6 ກໍ 20 ມື້ພໍດີ. ກໍໃຫ້ເພິ່ນຖາມຄັກແນ່ ເປັນຍ້ອນຫຍັງ ກວດເລືອດກວດໄຂຄັກແນ່ແຫຼະ ພໍ່ແມ່ພີ່ນ້ອງເອີຍ ເພື່ອຊິໄດ້ຮູ້ວ່າມັນເມື່ອຍ. ກໍບອກເພິ່ນວ່າເຄີຍໃສ່ນ້ຳເກືອມາແລ້ວ ສະໂລມໜຶ່ງຖົງ 500 ຊີຊີ ໃສ່ແລ້ວກໍຍັງຄືເກົ່າ ອາການບໍ່ສ່ວງບໍ່ເຊົາ ເຫງົາໆ ຫງອຍໆ. ກິນເຂົ້າກໍແຊບບໍ່? ແຊບ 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 ຫຼືແບບບໍ່ຢາກ ແບບ ແຊບ ເລື່ອງແຊບ. ປົກກະຕິ ຕິບໍ່ມີອາຫານ. ຕິບໍ່ມີອາຫານ. ຢ້ານວ່າບໍ່ມີ ກິນເຂົ້າກໍເມື່ອຍ ນອນກໍຄືວ່ານອນກໍຮອດບໍ່ອີ່ມ ນອນກໍນອນບໍ່ຫຼັບບໍ່? ຫຼັບ ນອນ. ຢ້ານວ່ານອນບໍ່ຫຼັບ ເຫັນຕາຕູບຕາໂປຕາ ນະ ບໍ່ ຄັນໄປສູ້ໆ ສູ້ໆ ຫັ້ນລະ ໂຕລະລາຍສູ້. ບໍ່ຢາກສູ້ແລ້ວ ມັນເມື່ອຍເລີຍເນາະ. ສູ້ໆ ມັນເມື່ອຍຮອດຢາກສູ້ແລ້ວຕອນນີ້ລາວວ່າ. ເຂັ້ມແຂງ ເຂົາວ່າສູ້ໆ ຍັງເຂັ້ມແຂງ ເຂັ້ມແຂງ. ອ້າວ ຈັ່ງໃດກະສູ້ໆ ເອົານັ້ນແຫຼະ ໄປເປັນຫຍັງເອີຍ. ມື້ນີ້ກະວ່າແຕ່ໂລຄາພະຍາດ ບໍ່ມີຜູ້ໃດຢາກເຈັບຢາກໄດ້ ບໍ່ມີຜູ້ໃດຢາກມີ ແຕ່ມັນກໍເກີດຂຶ້ນ ເບິດທຸກຄົນນັ້ນແຫຼະ ຄົນໃນໂລກນີ້ ຊິເປັນຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ ຄົນລວຍຄົນຈົນ ເປັນເບິດ. ບັ້ນສຸດທ້າຍກໍຄືກູຈີດ ຕາຍເທົ່ານັ້ນ. ໂຕນີ້ແຮ່ງຫຼີກບໍ່ພົ້ນເລີຍ ໂຕນີ້ຫຼີກບໍ່ໄດ້ເລີຍ ໃຜກໍໄປ. ແຕ່ວ່າໃຄແຕ່ວ່າຄົນລວຍຄົນຈົນກະ ຄົນລວຍເນາະ ຄວາມເຈັບຄວາມໄຂ້ເຂົາກະບໍ່ຄ່ອຍມີ ເຂົາມີເງິນມີຄຳ ເຂົາເຈັບອອນໆແອດໆ ເຂົາກໍໄປຫາໝໍຫາຢາມາກິນ ເຂົາເຈັບແຕ່ກໍບໍ່ດົນຄືເຮົາ ເຮົາຜູ້ບໍ່ມີນີ້ມັນຍາກ. ຄືເພິ່ນວ່າແຫຼະ ສະໄໝແຕ່ກ່ອນ ໃຜເຈັບກໍຄືເຈັບຊື່ໆ ຕາຍກໍຕາຍຊື່ໆ ຍ້ອນບໍ່ມີເງິນມີຄຳ ທຸກຍາກປາກໝອງ ຄົນສະໄໝແຕ່ກ່ອນ ແຮ່ງບໍ່ມີໂຮງໝໍໂຮງໝໍ ແຮ່ງບໍ່ມີຢົງມີຢາດີໆ ຄືຄູ່ມື້ນີ້ນະ ພໍ່ແມ່ພີ່ນ້ອງເອີຍ. ເອົ້າ ມື້ນີ້ກໍໄດ້ ບໍ່ໄດ້ເວົ້າຫຼາຍ ຢ່າກັນຫ່າງ ພໍ່ແມ່ພີ່ນ້ອງ. ບ່າວນວງກະຜູກກະເປົາຂາດເລີຍ ບໍ່ແມ່ນໜັກເງິນເດ້ ພໍ່ແມ່ພີ່ນ້ອງ ກະເປົາມັນດົນ ມາໂຊຢູ່ກ້ອງ ເທື່ອມີຜູ້ຫຼັກຜູ້ໃຫຍ່ໃຈດີເພິ່ນ. ອັນນີ້ກໍກະເປົາພໍ່ຄູນເພິ່ນຊື້ໃຫ້ໄດ໋ນີ້ ບໍ່ແມ່ນພໍ່ຈະລູນ ພໍ່ຄູນ ຊື່ຄ້າຍໆກັນນີ້ແຫຼະ. ເພິ່ນຊື້ໃຫ້ຕັ້ງແຕ່ສະໄໝເຮືອນບ່າວສວນພຸ້ນແຫຼະ ໃຊ້ມາຕະຫຼອດ ກໍເລີຍມັນກະດົນເນາະ ກະຂາດທຳມະດາ ອາຍຸການໃຊ້ງານ. ໜັກໂທລະສັບກັບ power bank ນີ້ກະພໍ່ເພິ່ນຝາກເງິນມາໃຫ້ 3,000 ບາດ ໃຫ້ພີ່ນ້ອງ 3,000 ບາດເນາະ ກໍຖືວ່າເປັນເງິນຈຳນວນທີ່ຫຼວງຫຼາຍສຳລັບຄົນລາວ ເພື່ອຊິຫາໄດ້ 3,000 ບາດ ຫູດັບຕັບໄໝ້ພຸ້ນແຫຼະ. ສຳລັບຄົນທີ່ບໍ່ມີງານຄືເຮົານີ້ແຮງແລ້ວ. ມື້ນີ້ກໍເລີຍຊິມອບໃຫ້ນ້ອງລອຍພຽງ 2,000 ບາດ ອີກ 1,000 ບ່າວນົງຊິໄປຊື້ຢາໃຫ້ເພິ່ນ ຢາດີນັ້ນແຫຼະ ພໍ່ແມ່ພີ່ນ້ອງ ຢາໂລກປະຈຳໂຕເພິ່ນນັ້ນແຫຼະ ຊິໃຫ້ແຕ່ເພິ່ນ 2,000 ບາດ ອີກ 1,000 ກໍບ່າວນົງຍຶດໄວ້ກ່ອນ ຍຶດໄວ້ກ່ອນ ພໍ່ແມ່ພີ່ນ້ອງ. ບໍ່ ກໍຈັບໃຫ້ເພິ່ນເບິ່ງໝົດແຫຼະ. ເອົາ ຈັບໃຫ້ເພິ່ນເບິ່ງເນາະ. ເອົາຊັ້ນ ເອົາ ນ້ອງລອຍ ຈັບ ຮຶບ ຮຶບ ຍິ້ມເລີຍ ຍິ້ມ ຖ່າຍຮູບ. ໂອເຄ ພໍ່ແມ່ພີ່ນ້ອງ ເອົາ ຂອບອົກຂອບໃຈ ຂອບພະຄຸນພໍ່ ຈະລູນ ຈະລູນເນາະ ເອົາເນາະແມ່ ທີ່ ໃຫ້ເພິ່ນ 1,000 ນະ ທີ່ເມດຕາສົງສານນ້ອງລອຍມາໂດຍຕະຫຼອດເດີ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ່ມີໂທດ ໂທດຢ່າໄປໝານ ພານໃຫ້ວຽດ ຫາເງິນຫາຄຳກໍໄດ້ເດີ ມັນຍືນ ມັນຍືນ. ບ່າວນົງກໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ່ມີໂທດ ໂທດຢ່າໄປໝານ ພານໃຫ້ວຽດ ອາຍຸໝັ້ນຂວັນຍືນ ໃຫ້ຖືກເລກຫົກໂຕ ໃຫ້ຖືກຫວຍຫົກໂຕເດີ ໃຫ້ລວຍ ໃຫ້ລ່ຳ ໃຫ້ລວຍ ບໍ່ຊວຍຈັກເທື່ອເດີ ບ່າວນົງເດີ ອາຍຸໝັ້ນຂວັນຍືນເດີ ໝັ້ນຍືນ ໝັ້ນຍືນ. ນົບເອົາໃຫ້ເພິ່ນນະ ໄດ້ຫຼືບໍ່ໄດ້ບໍ່ຮູ້ ໃຫ້ມັນຖືກຫົກໂຕກໍພໍແຫຼະນະ. ເອົ້າ ມື້ນີ້ເຈົ້າຊິໄດ້ໄປຫາໝໍບໍ່? ໄປ. ໄປຕຽມເຄື່ອງ ລາວຊິຖ່າຍຄລິບໄປນຳ. ເອົ້າ ໄປ ໄປຕຽມຂອກຕຽມເຄື່ອງ ລູກກໍໄປນຳບໍ່? ບໍ່. ແນ່ ບໍ່ໄປ ປະໄວ້ນີ້. ບຸນເບັງບໍ່ໄດ້ໄປແນ່ ໃຫ້ບາດນີ້ ຢູ່ເອົານ້ອງເດີ ໃຫ້ພໍ່ຊື້ຂະໜົມມາໃຫ້. ເອົານ້ອງ ບອກພໍ່ວ່າຊິເອົາຫຍັງ ນົມ ຂະໜົມ. ແມ່ ກູແຈ້ງໃຫ້ເຈົ້າຢືມກ່ອນ. ຢ່າໃຫ້ເດ້ບຸນເພັງ ເອົ້າ ບຸນເພັງຢ່າໃຫ້. ເຫັນບໍ່ເງິນຫັ້ນໃຫ້ນັ້ນນະ? ເຫັນແລ້ວ. ມື້ນີ້ຊິສັ່ງຢາໃຫ້ກ່ອນ ເປັນວັນຈັນພໍດີ. ໂອ້ຍ ຢ່າ ອັນນັ້ນ ຊື້ກະເປົາກ່ອນ ເຮົາກໍໄດ້. ເຈົ້າປິດກ້ອງກ່ອນ ເຮົາຊິບອກ. ຢ່າຟ້າວນະ. ເອົ້າ ບຸນເພັງ ບຸນມີ ສະຫວັດດີຈ້າ. ສະຫວັດດີຈ້າວ່າຊີ້ ສະບາຍດີ. ໂອ້ຍ ບຸນມີກໍໄດ້ ສະບາຍດີວ່າຊີ້. ຍາມເພິ່ນຫົວ ບຸນມີ ບຸນມີ ດູ. ອາຣອນຈ້າ ໂອ້ດູ ແພງ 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 ແພງລູກສາວ. ລູກສາວ ບຸນມີນີ້ ຄົນຮູ້ນີ້. ເອີຍ ຄັນບໍ່ຝັງເຂັມກໍດີເລີຍເດ້ເນາະ ຊິໄດ້ບຸນມີ ບຸນຫຍັງມື້ນີ້ ບຸນຫຼາຍ. ບຸນຫຼາຍ. ນ້ອງລອຍນະ ບຸນຫຼາຍເດ້ບາດນີ້. ບໍ່ໄດ້ແລ້ວ ຝັງເຂັມແຫຼະ. ຈະເອົາບຸນຫຼາຍບາດນີ້ ນະ ລະລາຍກ່ອນ ສັກລະລາຍເລີຍ ຂອງສັກເທື່ອດຽວຫັ້ນເດ້. ເອົາ ສັກເທື່ອດຽວແລ້ວໃຫ້ເພິ່ນສັກຢາແກ້ເລີຍ. ບໍ່ ເອີ ສັກແກ້ ຈະເອົາບຸນຫຼາຍເດ້ບາດນີ້. ແລ້ວອ້າຍເກິ່ງຊິເອົາຄົນ ຄົນທີສາມ ຄົນທີສາມ ຄົນທີສີ່ ເອີ ຄົນທີສີ່. ເອີຍ ສ່ຳນີ້ແຫຼະ ຢ່າໃຫ້ເດັກນ້ອຍມາທຸກມາຍາກເຖາະ ດິຕົນມາ ຢ່າເປີດທ້ອງ. ບຸນມີກໍເປັນຕາແພງແລ້ວ ບຸນເພັງກໍເປັນຕາແພງແຫຼະ. ຊິເອົາຫຼາຍ ຮັກຫຼາຍຄົນບໍ່ໄດ້. ຢາກໄດ້ລູກຜູ້ຊາຍ. ໂອ້ ຈັກມັນຊິໄດ້ບໍ່ ຜູ້ຊາຍກໍໄດ້. ເອົາບໍ່ໄດ້ກໍຜູ້ຍິງ ເອົາອີກ ເພິ່ນວ່າຢາກໄດ້ຜູ້ຊາຍ ອອກຜູ້ຍິງ. ໂອ້ຍ ບັດສຸດທ້າຍ ໄປໆ 10 ກວ່າຄົນ. ລົງໆ ໄປ ໂທລະສັບເດີລູກເດີ. ສະບາຍດີ ສະບາຍດີ ສະບາຍດີ. ເພິ່ນຊິຕຽມເຄື່ອງໄປ ໄປສີດຢາໃຫ້ພີ່ນ້ອງ. ເອີ ຄືແອບຄື ໄປສັກຢາແຫຼະ. ເອີ ໂອລິ ເອົາໄປແລ້ວບໍ່ນະ? ໄປແລ້ວ ໄປແລ້ວ. ເອີ ນ້ອງລອຍໄປແລ້ວເດີບາດນີ້. ແອມກະ ແອມກະລະ ເອົາລະ ເອົາລະ ແອມເອົາລະ. ເອີ ເອົາ ຖ່າຍບຸນເພັງແຫຼະ ບຸນເພັງເອົານ້ອງ. ນີ້ບາດນີ້ ຄວາມຕົກກຳລຳບາກ ຕົກມາຢູ່ບຸນເພັງແລ້ວ. ເຮ ເບິ່ງ ເບິ່ງ ເອົາບຸນມີເບິ່ງ. ເອີ ບຸນມີເອົາຫົວຈູເຂົ້າໂທລະສັບເລີຍ. ຮອດ ເປັນຫຍັງບຸນເພັງ ມັນບໍ່ໄດ້ບໍ່? ມັນບໍ່ມີເນັດ. ບໍ່ມີ ບໍ່ມີສັນຍານ ບໍ່ມີສັນຍານແລ້ວນັ້ນ. ສອງເອື້ອຍນ້ອງກໍໄດ້ຢູ່ຖ້າເຮືອນປົກກະຕິແລ້ວບາດ ພໍ່ແມ່ເພິ່ນໄປ. ຮະ ອາຈາເອ ຫງາຍຫຼັງທວນເດີນັ້ນ. ຈັ່ງມີແຮງຍ່າງ. ເປັນຈັ່ງໃດບຸນເພັງ ຫຼິ້ນບໍ່ໄດ້ບໍ່? ເບິ່ງສັນຍານດູ. ໂອ້ ສັນຍານບໍ່ຂຶ້ນ ນີ້ໆໆ ໂຕນີ້ ຄັນມັນຂຶ້ນໂຕນີ້ ມັນບໍ່ຂຶ້ນເດີ ໂຕອີນີ້ ຈະຕ້ອງໄປຫາບ່ອນທີ່ມັນເປັນເລກສີ່ ພຸ້ນ ຢູ່ຕຽງພຸ້ນ ຢູ່ຕຽງພຸ້ນ ໄປເອົານ້ອງໄວ້ພຸ້ນ ຄັນຢາກຫຼິ້ນ. ແມ່ ເອີ ເອົາ ໂຊກດີ. ເອີຍ ພາເມຍໄປແລ້ວ. ອ່ະ ພໍ່ແມ່ພີ່ນ້ອງ ກະຊິຈົບພຽງເທົ່ານີ້ແຫຼະ. ພຸ້ນ ອ້າຍເກິ່ງໄປແລ້ວເດີພຸ້ນ. ເອີ ເອົາ ພໍ່ແມ່ພີ່ນ້ອງ ກະຊິຈົບພຽງເທົ່ານີ້ແຫຼະ ເຮົາກະໄດ້ ບ່າວນ້ອງກະຊິໄດ້ໄປທຸລະຕໍ່ ໄກຢູ່ມື້ນີ້ ຄືຊິບໍ່ໄດ້ໄປໃສ ບໍ່ໄດ້ໄປຫາຜູ້ໃດມື້ນີ້ ພີ່ນ້ອງ ເພາະວ່າຝົນຊິຕົກ ຝົນມັນຊິຕົກ ພໍ່ແມ່ພີ່ນ້ອງ. ມື້ວານນີ້ບ່າວນົງ ມື້ວານນີ້ບ່າວນົງມາແຕ່ບ້ານພໍ່ໝ້າຍນັ້ນແຫຼະເນາະ ຂີ່ລົດມາ ກຳລັງອອກຈາກເຮືອນເພິ່ນນັ້ນແຫຼະ ອອກມາປຶບ ຝົນຕົກ ໂອ້ຍ ພໍ່ແມ່ພີ່ນ້ອງເອີຍ ຝົນນີ້ແບບວ່າເທນ້ຳເທທ່າເລີຍ. ໃຄແຕ່ວ່າມີເຮືອນເຂົາເຈົ້າໄປແອບຢູ່ໃນເຮືອນເຂົາ ຝົນຕົກແລ້ວຟ້າຮ້ອງຟ້າດັງ ລົມພ້ອມ ວານນີ້ເຮົາກໍບໍ່ກ້າຂີ່ໄປໄກ ດີແຕ່ວ່າບ່າວນົງຖືຊຸດກັນຝົນວານນີ້ ຖືຊຸດກັນຝົນໄປແດ່ ມັນກໍເລີຍອຸ່ນໃຈ ບໍ່ໄດ້ປຽກຊ່ວງບົນນະ. ຍັງວ່າໄປໄກຊ່ວງນີ້ຕ້ອງຖືເສື້ອກັນຝົນເດີ ແມ່ພີ່ນ້ອງເອີຍ. ສ່ວນບ່າວບອດເຂົາ ບ່າວໂອລິ ກໍຢູ່ໃນເຮືອນຂອງບ່າວຄຳຫຼ້າຕໍ່ ແຕ່ວ່າບ່າວນົງມັນຄ່ຳແລ້ວເດ້ ເພື່ອມາຮອດພີ້ເກືອບ 6 ໂມງ ແມ່ພີ່ນ້ອງ. ອອກເດີນທາງຕັ້ງແຕ່ 13 ໂມງ 15 ໂມງເຄິ່ງ ຮອດພີ້ກໍພໍດີ 17 ໂມງເຄິ່ງຄືກັນ ໄກເຕີບ ພໍ່ແມ່ພີ່ນ້ອງ ໄກອີ່ຫຼີວານນີ້. ແຕ່ວ່າກໍດ້ວຍເຫັນໝູ່ໄປ ເຮົາກໍໄປຄືກັນ ເອີ ເຫັນໝູ່ໄປມັນກໍຄືວ່າ ເອີ ໄປພົບປະສັງສັນ ຫາໝູ່ຄູ່ ມັນກໍມ່ວນອີກແບບ. ເອົາ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນໄປພີ່ນ້ອງ ໄປກ່ອນບາດນີ້.